າຍດີທ່ານຜູ້ຊົມ, ພວກເຈົ້າຮູ້ແລ້ວບໍ່ວ່າມີສູນຣີໄຊເຄິນຢູ່ທີ່ບ້ານອຸດົມວິໄລ? ທີ່ນັ້ນກໍຄືທີ່ວິທະຍາໄລຄູສະຫວັນນະເຂດຂອງພວກເຮົານັ້ນເອງ. ດຽວພວກເຮົາຈະພາທຸກຄົນໄປເບິ່ງວິທີການເຮັດໄມ້ພອຍຈາກກະຕຸກນ້ຳດື່ມ. ໄປກັນເລີຍ. ສະບາຍດີອາຈານ. ອ້າວ ສະບາຍດີນ້ອງ, ໄປແນວໃດເນາະນີ້? ນ້ອງຢາກຮູ້ກ່ຽວກັບວິທີການເຮັດໄມ້ພອຍຈາກກະຕຸກນ້ຳ. ເຈົ້າ ຄືມີກ້ອງມານຳ? ພໍດີນ້ອງເຮັດຄລິບກ່ຽວກັບການຣີໄຊເຄິນຂີ້ເຫຍື້ອກັບ ແມ່ນ ນ້ອງບອກເຂົາເຈົ້າໄປວ່າການເຮັດໄມ້ພອຍຈາກກະຕຸກນ້ຳ. ໂອ້ ໄດ້ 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 ໄດ້. ສະບາຍດີເດີທ່ານຜູ້ຊົມອີກເທື່ອໜຶ່ງເນາະ. ບາດນີ້ເນາະ ດຽວຊິພາໄປເບິ່ງວ່າວິທີເຮັດໄມ້ພອຍເນາະ ຈາກຂວດພລາສຕິກເຮັດແນວໃດ. ດຽວຊິພາໄປຊົມວ່າຂັ້ນຕອນມັນມີແນວໃດເນາະ. ເຊີນອາຈານນຳໄປເລີຍ. ໂອເຄ ໄປ ເຊີນທາງນີ້ເລີຍ. ສະບາຍດີ. ນີ້ແມ່ນທີມງານຂອງພວກເຮົາເນາະ. ອັນນີ້ແມ່ນເຂົາເອີ້ນວ່າຂັ້ນຕອນໃນການທີ່ວ່າຫຼັງຈາກເຮົາເອົາຕຸກນ້ຳມາແລ້ວ ເຮົາຈະມາເນາະ ໃຫ້ລີດເສັ້ນເນາະ. ການລີດເສັ້ນນີ້ ກ່ອນອື່ນເຮົາກໍຕ້ອງຕັດກ່ອນເນາະ, ຕັດກົ້ນມັນ. ອັນນີ້ແມ່ນເຮົາຕັດຂະໜາດພໍດີປະມານເນາະ. ເພາະວ່າຫຍັງ? ເພາະວ່າເຮົາສາມາດເອົາໄປຣີໄຊເຄິນຕໍ່ໄດ້ໄດ໋ ໂຕນີ້ເນາະ. ໂດຍ ເນາະ ອາດຈະໄປ ດຽວທີມງານເຮົາຈະນຳພາເຮັດເນາະ, ດຽວຈະມີຜະລິດຕະພັນອອກມາຕື່ມອີກ, ແຕ່ວ່າເຮົາຈະເອົາສະເພາະສ່ວນນັ້ນເນາະ. ສຳລັບຕຸກນ້ຳນີ້ກໍຊິແມ່ນ ສ່ວນຫຼາຍນີ້ແມ່ນຕຸກເປັນນ້ຳອັດລົມ ມັນຈະດີເນາະ ໂຕນີ້. ມັນຈະແຂງ ເວລາທີ່ວ່າເຮົາໄປເຂົ້າຂະບວນການມາແລ້ວ ເຮົາຈະໄດ້ໄມ້ພອຍທີ່ແຂງເນາະ ແລະກໍທົນທານ. ນີ້ ອັນນີ້ແມ່ນລາວຈະລີດເນາະ. ນ້ອງຢາກຖາມວ່າ ຕຸກໜຶ່ງນີ້ລີດອອກມານີ້ໄດ້ຈັກແມັດ? ປະມານ 13 ແມັດນີ້ແຫຼະ. ແລະສຳລັບໃຊ້ເຮັດໄມ້ພອຍກ້ານໜຶ່ງນີ້ ຕ້ອງໃຊ້ປະມານຈັກຕຸກ? ໂອ້ ໄມ້ພອຍກ້ານໜຶ່ງນີ້ກະ ເພາະວ່າເຮົາຕ້ອງໃຊ້ອັນນ່າ ປະມານ 400 ເສັ້ນເນາະ, ສະນັ້ນກະນີ້ແຫຼະ 16 ຕຸກເນາະ. ອັນນີ້ແມ່ນຕາມສູດ ຕາມສູດອັນນ່າ ເຮົາຄິດໄລ່ມາເລີຍເນາະ. ກະການລີດກະມີແຕ່ແບບນີ້ ໃຊ້ເຄື່ອງອັນນີ້ແຫຼະ. ເຄື່ອງອັນນີ້ແມ່ນເຮົາປະດິດເອງໄດ໋ນີ້. ໂອ້ ໜ້າສົນໃຈເນາະ. ດຽວໄປແລ້ວຈັ່ງຊິເຮັດໃຫ້ເບິ່ງເນາະ ວ່າມັນເຮັດ ວິທີເຮັດ ເຮັດແບບໃດ. ງ່າຍໆ ບໍ່ຍາກ ຂໍໃຫ້ມີເຄື່ອງມືເນາະ. ໂດຍ ອັນນັ້ນກໍແມ່ນເຮົາໄດ້ເສັ້ນແລ້ວເນາະ ນີ້ເສັ້ນກໍຊິປະມານນີ້. ແຕ່ເວລາຫຼັງຈາກນັ້ນແຫຼະ ເຮົາກໍເອົາມາເຂົ້າໂຮງມັນເນາະ ເພື່ອທີ່ຈະເອົາໄປຕໍ່ຂັ້ນຕອນຕໍ່ໄປຫັ້ນນະເນາະ. ໄປເບິ່ງວິທີເຂົ້າໂຮງຕໍ່ໄປເນາະ. ດຽວຈະມີທາງນີ້ເລີຍ. ສະບາຍດີ. ນີ້ກໍແມ່ນທີມງານຂອງພວກເຮົານີ້ແຫຼະເນາະ, ທີມງານສາຍຂຽວຂຽວໃຈ ເພິ່ນກຳລັງຜະລິດໃຫ້ເບິ່ງຢູ່ເນາະ. ເຖິງວ່າຕອນນີ້ແມ່ນກຳລັງເອົາອັນນີ້ເຂົ້າໂຮງ. ໂຮງນີ້ແມ່ນເຮົາເອົາເຫຼັກເດ້ນີ້ ເຫຼັກເສັ້ນ ເຫຼັກກ້ຽງເຮີເນາະ ປະມານເຫຼັກ 10 ນີ້ແຫຼະ ເພິ່ນເອົາມາແລ້ວກໍເອົາມາຈອດກັນເນາະ ກໍຕ້ອງໄດ້ເອົາໃສ່ທາງກາງນີ້ນຳ ຄັນບໍ່ໃສ່ນີ້ມັນຈະກົງເນາະ ເວລາເຮົາຕົ້ມ. ຢາກຮູ້ວ່າຂະໜາດເທົ່າໃດ? ເຫຼັກນີ້ບໍ່? ໂດຍ. ຄວາມກວ້າງຂອງມັນເນາະ ຄວາມກວ້າງນີ້ແມ່ນເຮົາຄິດໄລ່ລວງນີ້ນະແມ່ນ 33 ເຊັນ ແລ້ວກະລວງຍາວນີ້ແມ່ນ 40 ເຊັນ ໝາຍຄວາມວ່າບໍ່ໃຫ້ຫຼຸດບໍ່ໃຫ້ເກີນ. ຍ້ອນຫຍັງ? ຍ້ອນວ່າເວລາເຮົາເອົາໄປເຮັດຟອຍນີ້ມັນຈະພໍດີເປະ ເວລາທີ່ວ່າຄັນເຮົາເອົາ 40 ເຊັນຫັ້ນນະ. ແຕ່ລວງກວ້າງນີ້ເປັນຫຍັງຄື 33 ກໍຍ້ອນວ່າແຂນເຮົາເດ້ເນາະ ເວລາເຮົາດຶງມັນຈະແບບພໍດີຫັ້ນນະ ມັນຊິບໍ່ໄດ້ແບບຍ້າຍປິ່ນໄປມາຫຼາຍຮອບຫັ້ນນະ. ໂດຍ. ໂດຍ ກໍຊິປະມານນັ້ນ. ຫຼັງຈາກເອົາເຂົ້າໂຄງແລ້ວ ເຮົາຈະນຳໄປໃສ? ຫຼັງຈາກເຂົ້າໂຄງແລ້ວ ເຮົາກໍຊິເອົາໄປຂັ້ນຕອນຕໍ່ໄປເນາະ. ຂັ້ນຕອນຕໍ່ໄປກໍຄືເຮົາຈະເອົາໄປຕົ້ມເນາະ ໄປຕົ້ມ. ດຽວຊິພາໄປເບິ່ງວ່າຕົ້ມນີ້ຕົ້ມແນວໃດ ແຕ່ວ່າປັດຈຸບັນນີ້ແມ່ນເຮົາຕົ້ມດ້ວຍຟືນເນາະ ເອົາອັນນັ້ນເປັນຊາມໃຫຍ່ມາແລ້ວ ແລ້ວກໍດັງໄຟໃສ່ໝໍ້ໃຫ້ມັນຟົດ ຟົດ ຫຼັງຈາກນັ້ນກໍເອົາລົງໄປ ກໍປະມານ 5 ນາທີເນາະ ເອົານີ້ລົງໄປກໍຕົ້ມ ຈະກາຍເປັນເສັ້ນທີ່ຊື່ເນາະ. ເວລາເສັ້ນຊື່ມັນຈະເປັນປະມານນີ້ ສັງເກດເຫັນບໍ່? ມັນຈະກ້ຽງ ແລ້ວກໍມັນຈະຊື່ ມັນຈະບໍ່ເປັນກະຕຸດກະຕິດຄືຕົວນັ້ນເນາະ. ແຕ່ວ່ານີ້ເນາະ ຕົວທີ່ຕ່າງກັນນີ້ຄືຕຸກນ້ຳອັດລົມນີ້ ມັນຈະໄດ້ໝົດເລີຍ. ແມ່ນແຫຼະ ຖືກເສັ້ນເລີຍ. ແຕ່ວ່າວິທີເອົາເຂົ້ານະ ເວລາເອົາເຂົ້ານີ້ ເຮົາຕ້ອງຫງາຍທາງໃນອອກມານອກເນາະ ເສັ້ນມັນຈັ່ງຊິແຂງ. ຄັນບໍ່ເອົາທາງໃນອອກນອກນີ້ ບາງໂຕກໍໄດ້ ບາງໂຕກໍບໍ່ໄດ້ ມັນຈະບໍ່ແຂງເນາະ. ແລ້ວຫຼັງຈາກຕົວນີ້ໄດ້ມາແລ້ວ ເຮົາກໍໄປຕັດເລີຍເນາະ. ວິທີຕັດກໍງ່າຍໆ ເຮົາກໍເອົາມີດຄັດເຕີມາຕັດ ຕັດຕາມຮ່ອງນີ້ເລີຍ ຕັ້ງນີ້ລົງພື້ນເນາະ. ແລ້ວເຮົາກໍມີແຕ່ເຮົາຈະໃຊ້ມີດຄັດເຕີນີ້ຕັດເລີຍເນາະ. ບາງເທື່ອມັນບໍ່ເຂົ້າ ວິທີຕັດກໍງ່າຍໆເລີຍ ເຮົາຄົມແລ້ວກໍຕັດແບບນັ້ນເລີຍເນາະ ເຫັນບໍ່ເນາະ ມັນກໍບໍ່ຍາກ. ແຕ່ບາງໂຕນີ້ ທີມງານເຮົາເພິ່ນຮັດ ກໍເລີຍວ່າມັນກໍຍາກໆໜ້ອຍໜຶ່ງເນາະ. ປະມານນີ້ ກໍໄດ້ລະວັງເອົາເນາະ ເວລາຕັດໄປແລ້ວ. ຫຼັງຈາກນັ້ນມັນຈະເປັນເສັ້ນເນາະ ເສັ້ນແບບນີ້ເລີຍນີ້ ເວລາເຮົາຕັດແລ້ວ ປົບຂຶ້ນມາ ແລ້ວກໍເອົາໄປມັດໄວ້ເນາະ. ແລ້ວຂັ້ນຕອນຕໍ່ໄປແມ່ນທີມງານເຮົາຈະມັດເນາະ. ເຮົາໄປເບິ່ງຕໍ່ເນາະ ນີ້ທາງນີ້ເລີຍ. ສະບາຍດີ ນີ້ກໍແມ່ນທີມງານຂອງເຮົາແຫຼະ ກຳລັງມັດຢູ່ເນາະ. ກໍຢາກຮູ້ວ່າຖ້າມັດນີ້ໃສ່ຈັກເສັ້ນ? ອາດຈະປະມານ 10 ເສັ້ນເນາະ ແຕ່ລະອັນນີ້ມັນ 10 ເສັ້ນເລີຍ ເຮົານັບເປັນ 10 ໂລດ. ແລ້ວກະພິເສດແມ່ນເຮົາໃສ່ຢາງ ຢາງກະຕິວບ້ານເຮົານີ້ແຫຼະເນາະ. ເຮົາໃສ່ຢາງຕົວນີ້ເອົາມາມັດ ມັດແລ້ວກະຢາງຕົວນີ້ເວລາທີ່ວ່າເຮົາສານແລ້ວ ເຮົາກະດຶງອອກໄດ້ ແລ້ວກະເອົາມາຣີໄຊເຄິນຄືນເນາະ. ໂດຍ ແລ້ວກະຫຼັງຈາກນີ້ເຮົາກະມີຂັ້ນຕອນຕໍ່ໄປ ໄປເບິ່ງຂັ້ນຕອນຕໍ່ໄປເນາະ. ຂັ້ນຕອນຕໍ່ໄປແມ່ນການຖັກແລ້ວນີ້ ໄປເບິ່ງເລີຍ ໃນທາງນີ້. ສະບາຍດີ ອັນນີ້ກໍແມ່ນທີມງານເຮົາເນາະ ທີ່ວ່າເພິ່ນກະຮຽນຖັກມາຫວ່າງຫຼັງຈາກເຂົ້າໂຄງການເຮົາເນາະ ແລ້ວກະເພິ່ນກະໄດ້ຮຽນຮູ້ວິທີ. ສຳລັບການຖັກນີ້ແມ່ນເຮົາເອີ້ນວ່າ ອັນນ່າ ລາຍຫາງງູເດ້ນີ້. ເຫັນມາເບິ່ງບໍ່ ລາຍອັນນີ້ເຂົາເອີ້ນລາຍຫາງງູເນາະ ນີ້ແຫຼະ. ຖືວ່າອາສາສະໝັກເຮົາຫາກະຮຽນກະສາມາດເຮັດໄດ້ແລ້ວ. ດຽວນີ້ກະແຕ່ລະຄົນກະສາມາດສານໄດ້ແລ້ວ. ກະຕຸກນ້ຳອີກໄໝ? ແມ່ນ ອັນນີ້ແມ່ນເຮົາເນັ້ນ ເພາະວ່າສູນເຮົານີ້ແມ່ນເວົ້າເລື່ອງການຣີໄຊເຄິນເນາະ. ສະແດງວ່າຂີ້ເຫຍື້ອນີ້ເຮົາຈະບໍ່ຖືວ່າເປັນຂີ້ເຫຍື້ອເນາະ ເຮົາຈະຖືວ່າເປັນຊັບສົມບັດ ແລ້ວກະທຸກຢ່າງນີ້ເຮົາຈະນຳມາໃຊ້ຄືນໃຫ້ໝົດຫັ້ນນະເນາະ. ອາຈານມີຕົວຢ່າງທີ່ວ່າເຮັດແລ້ວບໍ່? ອໍ ມີ ດຽວທາງເຮົາເຮັດແລ້ວຫຼາຍເຕີບແລ້ວເດ້ເນາະ. ໄປກັບໄປເບິ່ງທາງນັ້ນເນາະ ໄປໆ. ອັນນີ້ກໍແມ່ນໄມ້ຟອຍຕົວຢ່າງທີ່ວ່າພວກເຮົາໄດ້ຜະລິດມາແລ້ວເນາະ ຖືວ່າສຳເລັດແລ້ວເນາະ. ກະຊິມີຕົວທີ່ສານມາເມື່ອກີ້ເນາະ ແລ້ວກໍຫຼັງຈາກນັ້ນເພິ່ນກໍມັດທາງໃນນີ້ເຮັດເປັນ ນີ້ມັນຈະມີລວດ ແລ້ວກໍມີນັອດເນາະ ຫັນເຂົ້າໄປ. ຫຼັງຈາກນັ້ນສຸດທ້າຍແມ່ນເອົາຕຸກນ້ຳມາໃສ່ ປະມານນີ້. ມັນສາມາດຄົນບໍ່? ຄົນ. ແມ່ນ ເພາະວ່າອັນນີ້ເປັນຢາງເນາະ ເປັນຢາງ ແລ້ວບາດນີ້ເວລາທີ່ວ່າເຮົາເອົາໄປໃຊ້ນີ້ ມັນຈະທົນກວ່າກ້າງໝາກພ້າວບໍ ທີ່ເຂົາເຈົ້າເອົາມາເຮັດຫັ້ນນະ ຟອຍຕົວນັ້ນ. ເພາະວ່າອັນນີ້ມັນສາມາດດົບໄດ້ເດ້ ແລ້ວກໍປັດໄດ້ແທ້ໃດ໋ນີ້ເນາະ. ກໍໜ້າຈະບໍ່ຫັກງ່າຍ. ແມ່ນ ແລ້ວບາດນີ້ເຮົາກໍ ພະຍາຍາມບໍ່ເອົາໄປໃຫ້ມັນຖືກໄຟ ແຕ່ຄັນຖືກໄຟນີ້ກໍເສັດຄືກັນເນາະ ຫຼືຖືກຄວາມຮ້ອນເນາະ ຄັນຖືກຄວາມຮ້ອນນີ້ມັນກໍຄົດເຂົ້າໄດ້ ເພາະວ່າໂດຍປົກກະຕິຂອງເສັ້ນນີ້ມັນກໍຊິຄົດຢູ່ແລ້ວ. ອັນນີ້ມັນເຖິງຍ້ອນວ່າ ຍ້ອນເຮົາໃສ່ໂຮງມັນ ເວລາເຮົາຕົ້ມມັນກໍຊື່ໆເລີຍ ມັນກໍງາມ. ແຕ່ວ່າປັດຈຸບັນນີ້ເຮົາກໍ ສຳລັບອັນນ່າຕຸກນ້ຳນີ້ເນາະ ເຮົາກໍໄດ້ໄປສ້າງໂຄງກະຖັງເນາະ ເຮົາອາດຈະເຫັນທາງຫຼັງໂຄງກະຖັງ ທີ່ວ່າເຮົາເອົາໄປແຕ່ລະຈຸດໃນໂຮງຮຽນຊຸມຊົນໃນບ້ານອຸດົມວິໄລເຮົານີ້ ເພື່ອວ່າຢາກໄດ້ກະຕຸກນະເອົາມາຣີໄຊເຄິນເນາະ ຢູ່ໃນສູນເຮົານີ້ຫັ້ນນະເນາະ. ຊັ້ນຈຶ່ງວ່າຈະຂໍຄວາມຮ່ວມມືນຳທຸກພາກສ່ວນຫັ້ນແຫຼະ ໂດຍສະເພາະຜູ້ຊົມເນາະ ໂດຍ ໃຫ້ມີສ່ວນຮ່ວມນຳກັນ ໃຫ້ແຍກຕຸກນ້ຳໃຫ້ມັນຖືກບ່ອນເນາະ ແລ້ວກະຖ້າວ່າທ່ານມີຕຸກນ້ຳຢູ່ໃສເນາະ ອາດຈະເປັນຕຸກໃຫຍ່ ຕຸກກາງ ຕຸກນ້ອຍ ເຮົາເອົາໝົດ ເພາະວ່າເຮົາຢາກເອົາມາໃຫ້ນັກສຶກສາພວກເຮົາ ຫຼືວ່າອາສາສະໝັກນີ້ໄດ້ມາປະດິດເນາະ ສິ່ງໃໝ່ໆ ຫຼືວ່າເປັນປະສົບການແກ່ເຂົາເຈົ້າຫັ້ນນະເນາະ. ຕຸກນ້ຳນີ້ສ່ວນຫຼາຍນີ້ເຮົາຈະໃຊ້ແມ່ນຈະເປັນຕຸກນ້ຳອັດລົມ ມັນຈະໄດ້ດີກວ່າເນາະ ແຕ່ວ່າຕຸກນ້ຳທຳມະດານີ້ມັນກະ ບາງເທື່ອມັນກະອ່ອນ ບາງເທື່ອມັນກະອາດຈະແບບ ມັນໃຊ້ບໍ່ໄດ້ນະ ບາງຄັ້ງກະຕຸກນ້ຳເຮົາກະບໍ່ພຽງພໍ. ສາມາດບອກໄດ້ບໍ່ວ່າກະຕຸກນ້ຳນີ້ອາຈານໄດ້ມາແຕ່ໃສແດ່? ສຳລັບຕຸກນ້ຳນີ້ເນາະ ແມ່ນ ກະຄືໄດ້ເວົ້າມາ ກະຄືເຮົາຈະມີໂຄງກະຖັງຂີ້ເຫຍື້ອຣີໄຊເຄິນທີ່ເອົາໄປໄວ້ແຕ່ລະໂຮງຮຽນເນາະ ມັນມີໂຮງຮຽນປະຖົມ ມັດທະຍົມຂອງສາທິດນີ້ ແລ້ວກະມີຢູ່ໃນຊ່າງຄູເຮົາເອງ ແລ້ວກະຢູ່ທາງປະຖົມ ແລະ ມັດທະຍົມອຸດົມວິໄລ ເຮົາກະເອົາໄປວາງໄວ້ຄືກັນເນາະ. ແລະ ນອກຈາກນັ້ນ ເຮົາກະຍັງມີໄດ້ໄປລົມກັບທາງຮ້ານຄ້າເນາະ ຮ້ານຂາຍເຄື່ອງຫັ້ນແຫຼະ ຢູ່ໃນໂຮງຮຽນເຮົາ ແລ້ວກະເພິ່ນກະໃຫ້ຄວາມຮ່ວມມືໃນການທີ່ຈະສະໜອງຕຸກເປົ່າຫັ້ນນະ ໃຫ້ກັບທາງເຮົາ ເພື່ອວ່າໃຫ້ເຮົາໄດ້ມາປະດິດຫັ້ນແຫຼະເນາະ. ກະສະແດງຄວາມຂອບໃຈນຳເພິ່ນອີກບາດໜຶ່ງ ອັນນີ້ກະເນາະ ຖືວ່າໃຫ້ຄວາມຮ່ວມມືຢ່າງດີນະ. ກະຖືວ່າເປັນໂຄງການທີ່ໜ້າສົນໃຈທີດຽວເລີຍເນາະອາຈານ. ກະມັນເປັນການທົດລອງເນາະ ເຮົາກະຢາກເຫັນອັນນ່າ ໝາກຜົນທີ່ວ່າໃຫ້ມັນໄດ້ຜົນຮັບທີ່ດີໃນອະນາຄົດ. ເປັນແນວໃດແດ່ທຸກຄົນ ຮູ້ສຶກຈັ່ງໃດເນາະ ທີ່ໄດ້ເຫັນວິທີການເຮັດໄມ້ພອຍຈາກກະຕຸກນ້ຳດື່ມທີ່ເຮົາບໍ່ໃຊ້ແລ້ວນະ ແລ້ວມາເປັນໄມ້ພອຍຈັ່ງຊີ້? ຢາກຈະເຊີນຊວນທຸກຄົນເນາະ ມາຊ່ອຍກັນ ແບບວ່າ ຖ້າມີກະຕຸກນ້ຳ ຫຼືວ່າອີ່ຫຍັງທີ່ມັນແບບວ່າເຮົາບໍ່ຕ້ອງການໃຊ້ແລ້ວນະ ກະເອົາມາສົມທົບກັບໂຄງການຂອງພວກເຮົາໄດ້. ເຊິ່ງໂຄງການຂອງພວກເຮົາກະແມ່ນໂຄງການສາຍຂຽວແກ້ວໃຈເນາະ. ຂໍຂອບໃຈທຸກຄົນເນາະທີ່ເຂົ້າມາເບິ່ງ ແລະ ຢາກໃຫ້ທຸກຄົນຊ່ອຍກັນກົດໄລ້ ກົດແຊ ກົດຕິດຕາມ ແລ້ວກະກົດຊັບສະໄຄຣບໃຫ້ທີມງານຂອງພວກເຮົາແດ່ເດີ.